ສະບາຍດີ ສະຫວັດດີພີ່ນ້ອງ, ມື້ນີ້ກໍມາພົບກັບຊ່ອງບ່າວລາວຄືເກົ່າເນາະ. ມື້ນີ້ບ່າວລາວຊິພາພີ່ນ້ອງມາເບິ່ງແຫ່ເຂີຍແບບຊາວລາວຂອງເຮົາເນາະ ແຖວຊົນນະບົດບ້ານນອກເດີພີ່ນ້ອງ. ຕອນນີ້ເຮົາຢູ່ທີ່ບ້ານຄໍ້ ເມືອງຈຳພອນ ແຂວງສະຫວັນນະເຂດເນາະ, ເຊິ່ງບ້ານນີ້ກໍເປັນເມືອງດຽວກັບບ່າວລາວເນາະພີ່ນ້ອງ. ເພາະວ່າບ້ານຫ້ວຍຍາງ ຝ່າຍຊາຍເນາະ ບ້ານຫ້ວຍຍາງພີ່ນ້ອງ ເພິ່ນມາເອົາເມຍຢູ່ບ້ານຄໍ້ເນາະ. ຕອນນີ້ກຳລັງຊິແຫ່ເຂີຍເນາະພີ່ນ້ອງ ຕອນນີ້. ໂອເຄພີ່ນ້ອງ ໄປເບິ່ງໄປຊົມຕອນເພິ່ນແຫ່ເຂີຍກັນເນາະ ວ່າແຫ່ເຂີຍຢູ່ຝັ່ງລາວເປັນແນວໃດເນາະພີ່ນ້ອງ. ໄປເບິ່ງໄປຊົມກັນພີ່ນ້ອງ. ຕອນນີ້ເຮົາກໍຢູ່ທີ່ງານເປັນທີ່ຮຽບຮ້ອຍແລ້ວແຫຼະ. ໄປເບິ່ງນຳກັນເລີຍພີ່ນ້ອງ ໄປກັນເລີຍ. ໄປພີ່ນ້ອງເບິ່ງນຳກັນເນາະ. ນີ້ເຈົ້າບ່າວກຳລັງອອກພີ່ນ້ອງ. ນີ້ເນາະ ພຸ້ນເຈົ້າບ່າວພີ່ນ້ອງ. ນີ້ໆ ພີ່ນ້ອງ ນັ້ນເນາະ. ແຫ່ເຈົ້າບ່າວໄປແລ້ວພີ່ນ້ອງ ພຸ້ນ. ໂອ້ຍ ອຸ້ມເຈົ້າບ່າວເລີຍພີ່ນ້ອງເອີຍ. ໂອ້ຍ ອັນນີ້ຄືສາວບ້ານຄໍ້ເນາະພີ່ນ້ອງ ຝ່າຍເຈົ້າສາວເນາະ. ນີ້ ປະຕູຫຍັງນີ້ ປະຕູເງິນປະຕູທອງນັ້ນນີ້ພີ່ນ້ອງເອີຍ. ຜູ້ສາວພີ່ນ້ອງ ຜູ້ສາວບ້ານຄໍ້ ສາວສ່ຳນ້ອຍ. ອັນນີ້ຄືຜູ້ສາວທາງບ້ານຫ້ວຍຍາງພີ່ນ້ອງ. ເຈົ້າບ່າວ ມີລາຍເຊັນນີ້ເດີພີ່ນ້ອງ ເຊັນໄວ້ ເຊັນໄວ້ກ່ອນບໍ່ນີ້ເນາະ. ເຊັນປະຕູ. ຕອນນີ້ ຕອນນີ້ເຈົ້າບ່າວກຳລັງຈະຜ່ານປະຕູເງິນ ປະຕູເງິນປະຕູທອງແລ້ວພີ່ນ້ອງ ແຕ່ວ່າບໍ່ໄດ້ແມ່ນອັນນັ້ນດອກ ຊິເປັນແພເນາະພີ່ນ້ອງ ທີ່ເພິ່ນກັ້ນໄວ້ເນາະພີ່ນ້ອງ. ເອົາ ຂ້ອຍກິນໂຊເລີຍເດ້ ຂ້ອຍກິນແບບບໍ່ຕ້ອງເປີດກໍໄດ້ນະ. ເອົາ ຜູ້ໃດຊິເຂົ້າມາເອົາເຂີຍ ແມ່ເຖົ້າບໍ່ຊິເອົາລູກເຂີຍຫາພີ່ນ້ອງ. ຢາກເມຍຫຼາຍມື້ແລ້ວ ດຽວນີ້ຢາກເມຍ ຍັງບໍ່ໄດ້ເຫັນໜ້າ ຍັງບໍ່ໄດ້ເຫັນໜ້າເຈົ້າສາວເນາະພີ່ນ້ອງ. ທິດໜຶ່ງແລ້ວ ຕອນນີ້ ໂອ້ຍ ເຈົ້າບ່າວບໍ່ໄດ້ເຫັນໜ້າເຈົ້າສາວເປັນທິດແລ້ວເພິ່ນວ່າ. ຜ່ານແລ້ວພີ່ນ້ອງ ຜ່ານແລ້ວ ຜ່ານແລ້ວ. ເຂີຍມາແລ້ວ. ຈົ້າສາວເນາະ ລໍເບິ່ງເຈົ້າສາວນຳກັນພີ່ນ້ອງ. ອັນນັ້ນພີ່ນ້ອງ ເຈົ້າສາວເສຍດາຍແຕ່ບັງພາຂວັນພີ່ນ້ອງ. ໃຫ້ທ່ານສີ ສີມະນີ ວັນດີ ເລືອກເຮັດປະສົບກອງເດືອນກອງອາວຽຈັນຂັນ ນີ້ຊິເປັນພາຂວັນຝ່າຍຊາຍ ພາຂວັນຝ່າຍຍິງນະພີ່ນ້ອງ. ເດ້ ເດ້ເຈົ້າສາວພີ່ນ້ອງ. ເອົ້າ ລູກບັກບິນ ມັນດົມແກ້ມເອົາຜູ້ເຖົ້າມັນເບິ່ງ. ພີ່ນ້ອງ ກໍຊິມີເຖົ້າແກ່ແນວໂຮມຫັ້ນແຫຼະ ຫຼືວ່າຊິມີນາຍບ້ານເນາະ ແລະ ຫຼາຍໆຄົນເນາະ. ດຽວເພິ່ນຊິອ່ານໃບຈົດທະບຽນເນາະ ສົມລົດເນາະ ໃບຈົດ. ຕີ້ ຕີ້ ຫຼືວ່ານາງເນາະ ວົງເລັບ ຕີ້ ຊື່ເດີ ຊາດນີ້ອາຊີເຮັດມາ ຊຶ່ງເປັນລູກຂອງພໍ່ທັນ ແລະ ແມ່ສີ ປັດຈຸບັນຕັ້ງຢູ່ໜ່ວຍສີ່ ເພິ່ນອ່ານໃບທະບຽນສົມລົດເນາະພີ່ນ້ອງ. ສິນສອດຄ່າດອງທັງໝົດ ລວມເປັນຈຳນວນເງິນ 25 ລ້ານກີບ. ຄ່າສິນສອດ 25 ລ້ານກີບ. ບາດ 2 ສະຫຼຶງ ງົວໜຶ່ງໂຕ ໝູໜຶ່ງໂຕ ຄຳ 1 ບາດ 2 ສະຫຼຶງ. 25 ລ້ານ. ໂອ້ ຄຳ 1 ສະຫຼຶງ ຄຳ 1 ສະຫຼຶງພີ່ນ້ອງ. 1 ບາດກັບ 2 ສະຫຼຶງ. ໂອ້ 1 ບາດກັບ 2 ສະຫຼຶງ. ໝູໄດ້ມາແລ້ວ ໝູໄດ້ມາແລ້ວ ໝູເອົາມາແທນ ເອົາມາໃຫ້ເດີ ເງິນເດີ ເອົາຄົນຮັບແທນ 150,000 ຢ່າ ຍັງຄ້າງຈຳນວນນີ້ສູນເນາະ ຖືວ່າເບິດໄປນີ້ເນາະ ຄຳກໍສູນ ງົວກໍສູນເບິດແລ້ວເນາະ. ເພິ່ນມາຖອກເບິດແລ້ວພີ່ນ້ອງ ເພິ່ນຈ່າຍເບິດແລ້ວເນາະ ຄ່າດອງ. ປະເມຍໂດຍບໍ່ຖືກຕ້ອງຕາມປະເພນີ ຈະຕ້ອງທວງຖາມເອົາຄ່າດອງ. ເຂົາບໍ່ມີຫຍັງເນາະ ນີ້ເຂົາວ່າ ເຂົາບໍ່ຖືວ່າບໍ່ມີຫຍັງເລີຍ ໃຜເປັນມັນ ອັນນີ້ກໍປົກກະຕິລະບຽບເຂົາເຮັດເຍອະ ລາງເທື່ອຜົວໄປກໍຕີເມຍໄປ ມັນກໍຕ້ອງໄລ່ຄືນ ມັນເບິດກໍຕາມ ມັນຕ້ອງໄລ່ຄືນໄດ້ ອັນນີ້ຕາມຄົນເດີ ຍາມນີ້ເດີ. ສອງນີ້ ຖ້າຫາກກໍລະນີເມຍປະຜົວໂດຍບໍ່ມີເຫດຜົນ ເມຍຈະຕ້ອງໃຊ້ຄ່າເສຍຫາຍ ຫຼືທົດແທນຄ່າດອງໃຫ້ກັບຜູ້ເປັນຜົວ ແລະ ທວງເອົານຳຄ່າດອງ ພໍ່ເອົານຳຄ່າອັນນັ້ນແຫຼະ ແມ່ສີຫັ້ນແຫຼະເນາະ. ຖ້າເມຍປະຜົວ ເມຍຕ້ອງຈ່າຍໃຫ້ຜົວພີ່ນ້ອງ ຖ້າຜົວປະກໍຕ້ອງຜົວຈ່າຍໃຫ້ເມຍເນາະ. ຜົວຖຽງກັນແລະເມຍ ຜົວຖຽງກັນ ລະຫວ່າງຜົວເມຍເນາະ ຫ້າມເດັດຂາດ ບໍ່ໃຫ້ປ້ອຍດ່າກັນ ເຖິງໂພດເຊື້ອ ຫຼືຕົບຕີກັນ ເຖິງຂັ້ນເຈັບປວດສາຫັດເດີ. ຕີໄດ້ຕີລົງ. ເບິ່ງໜ້າເຈົ້າສາວຄັກໆເນາະພີ່ນ້ອງ. ໂອ້ຍ ພະຍານມັນມີເທົ່ານີ້ ຍານກັບລູກແລ້ວ ໜຶ່ງ ສອງ ສາມ ສີ່ ຕ່ຳສຸດສາມຄົນ. ອັນນີ້ຊິເປັນແຂກທີ່ມາໃນງານເນາະພີ່ນ້ອງ. ນີ້ຄືແຂກໃນງານເນາະພີ່ນ້ອງ ທີ່ເພິ່ນມາຮ່ວມງານກິນດອງແຫຼະເນາະ. ຕອນນີ້ໝໍສວດເພິ່ນຊິສວດເນາະພີ່ນ້ອງ. ປ້າ ຕາຍເຄີຍຕາຍຫວາ ຕາຍເບິ່ງນັ້ນເດີ ໂພນເບິ່ງນັ້ນເດີ. ເອົາມາລຸກແມ່ ມັນບໍ່ທັນລຸກ. ຕອນນີ້ໝໍສວດກຳລັງຊິສວດນະພີ່ນ້ອງ. ປິດປະຕູບາດນີ້ພີ່ນ້ອງເອີຍ. ເຫັນເນາະພີ່ນ້ອງ ຕອນນີ້ໝໍສູດເພິ່ນກຳລັງສູດເນາະພີ່ນ້ອງ. ເນາະ ແຂກມາໃນງານ. ສີຈັກເທື່ອແຫຼະ ສີຈັກເທື່ອແຫຼະ ບໍ່ຈານ ສີຈັກເທື່ອແຫຼະ ສີ ສີ ເອົາບໍ່ສີແລ້ວເຮົາຊິສີໃຫ້ ສີບໍ່ເວວລານີ້ກໍບໍ່ສີແລ້ວ. ຕອນນີ້ໝໍສວດກໍສວດແລ້ວເປັນທີ່ຮຽບຮ້ອຍແລ້ວນະພີ່ນ້ອງ. ຕ້ອງຂໍໂທດຂໍອະໄພ ຕອນນັ້ນບໍ່ໄດ້ຖ່າຍໃຫ້ເບິ່ງເນາະ. ແຕ່ຕອນນີ້ກໍຜູກແຂນໃຫ້ເຈົ້າບ່າວເຈົ້າສາວແລ້ວພີ່ນ້ອງ ນີ້ເນາະ. ຄືວ່າບໍ່ໃຫ້ເປີດຫວາ? ເອົາເປີດ ສາວກໍມີຫຼາຍຢູ່ພີ່ນ້ອງ. ເອົາແບບໃດ? ຜູ້ສາວກໍບໍ່ມາຜູກ ຜູ້ສາວສົງໄສຊິຜູກໄດ້ແລ້ວແຫຼະພີ່ນ້ອງເອີຍ. ນີ້ເນາະພີ່ນ້ອງ ຕອນນີ້ກໍສວດຂວັນໃຫ້ເຈົ້າບ່າວເຈົ້າສາວແລ້ວເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງຊິອອກມາຟ້ອນລຳວົງ ຫຼືເຕັ້ນລຳວົງພີ່ນ້ອງ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຊິຂໍຈົບຄລິບເອົາໄວ້ສ່ຳນີ້ນະ. ມັກຢ່າລືມກົດໄລກົດແຊ ແລ້ວກໍກົດ Subscribe ໃຫ້ນຳເນາະ. ທີ່ສຳຄັນຢ່າລືມກົດກະດິ່ງແຈ້ງເຕືອນ ຊິບໍ່ໄດ້ພາດຄລິບໃໝ່ໆຈາກຊ່ອງບ່າວລາວພີ່ນ້ອງ. ໂອເຄພີ່ນ້ອງ ໄວ້ເຈີກັນໃໝ່ຄລິບຕໍ່ໆໄປເນາະ. ສຳລັບຄລິບນີ້ກໍຂອບຄຸນພີ່ນ້ອງທີ່ຕິດຕາມ ແລະ ຮັບຊົມ. ສະຫວັດດີປີໃໝ່ເດີພີ່ນ້ອງ.